ວັນທີ 15 ກໍລະກົດ 2026 ນີ້, ສະຫາຍພັນເອກ ທອງດຳ ດວງມາລາ ຜູ້ບັນຊາການກອງພັນໃຫຍ່ຕີພິເສດ 497 ໄດ້ໃຫ້ສຳພາດເນື່ອງໃນວັນສ້າງຕັ້ງກອງພັນໃຫຍ່ຕີພິເສດ 497 ຄົບຮອບ 29 ປີ 16 ກໍລະກົດ 1997 ຫາ 16 ກໍລະກົດ 2026 ທີ່ຈະມາເຖິງນີ້ວ່າ ເຮົາຕາງໜ້າໃຫ້ກອງພັນໃຫຍ່ພະນັກງານ, ຕາງໜ້າໃຫ້ຄະນະພັກ, ຄະນະບັນຊາ, ພະນັກງານນັກລົບທົ່ວກອງພັນໃຫຍ່ 497 ສຸດທີ່ພາກພູມໃຈ ທີ່ໄດ້ເຫັນປະເທດຊາດຂອງພວກເຮົາມີຄວາມຈະເລີນກ້າວໜ້າ, ເວົ້າລວມ, ເວົ້າສະເພາະແມ່ນກອງທັບປະຊາຊົນລາວຂອງພວກເຮົາມີຄວາມເຕີບໃຫຍ່ເຂັ້ມແຂງ ແລະ ທັນສະໄໝ. ໃນສະໄໝຕໍ່ສູ້ກູ້ຊາດ ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ກຳລັງຕີພິເສດຂອງພວກເຮົາໄດ້ກຳເນີດມາຈາກປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ນາຍ ແລະ ພົນທະຫານໄດ້ມີຄວາມຈົງຮັກພັກດີ, ບໍລິສຸດສັດຊື່ຕໍ່ພັກ, ຕໍ່ປະເທດຊາດ, ຕໍ່ປະຊາຊົນ ໂດຍໃຕ້ການຊີ້ນຳນຳພາໂດຍກົງຂອງພັກປະຊາຊົນປະຕິວັດລາວ. ກຳລັງລົບຕີພິເສດພວກເຮົາມີຄວາມເສຍສະຫຼະທຸກສິ່ງທຸກຢ່າງເພື່ອປະເທດຊາດ, ມີຄວາມດຸໝັ່ນ ແລະ ມີຄວາມອົງອາດກ້າຫານ, ມີຄວາມເດັດດ່ຽວໜຽວແໜ້ນ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໄລຍະໃໝ່. ກອງພັນໃຫຍ່ 497 ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 16 ເດືອນ 7 ປີ 1997 ຢູ່ທີ່ບ້ານນາຫວ້າ ເມືອງທຸລະຄົມ ແຂວງວຽງຈັນ. ນັບແຕ່ມື້ສ້າງຕັ້ງຈົນເຖິງປັດຈຸບັນນີ້ ຜ່ານໄລຍະ 29 ປີ, ກຳລັງລົບຕີພິເສດຂອງເຮົາໄດ້ມີການເຄື່ອນໄຫວຄຽງບ່າຄຽງໄຫຼ່ກັບບັນດາເຫຼົ່າລົບອື່ນ ເພື່ອເຮັດໃຫ້ປະເທດຊາດຂອງພວກເຮົາມີຄວາມສະຫງົບ. ຕໍ່ກັບຜົນງານ ແລະ ຜົນສຳເລັດດັ່ງກ່າວ, ກຸ່ມກອງພວກເຮົາໄດ້ສຳເລັດຫຼາຍດ້ານ ໂດຍປະຕິບັດຕາມສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ. ພວກເຮົາໄດ້ນຳໃຊ້ກຳລັງໃນບັ້ນກວາດລ້າງພວກພຸ້ນຢູ່ຜາຫຼັງຜາ, ຜາຫຼັງງົວ, ຜາຂາວ ໃນປີ 1997 ແລະ ຫຼາຍບ່ອນທີ່ກຳລັງຂອງພວກເຮົາໄດ້ເຄື່ອນໄຫວເຮັດສຳເລັດໜ້າທີ່ນັ້ນ ສະແດງເຖິງຄວາມອົງອາດກ້າຫານຂອງພະນັກງານນັກລົບໃນທົ່ວກຳລັງຕີພິເສດ, ໂດຍສະເພາະແມ່ນກອງກຳລັງກອງພັນໃຫຍ່ 497. ນອກຈາກຜົນງານດັ່ງກ່າວນັ້ນ, ພວກເຮົາໄດ້ນຳໃຊ້ກຳລັງໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ໂດຍສະເພາະໄດ້ນຳໃຊ້ກຳລັງປ້ອງກັນບັນດາກອງປະຊຸມໃຫຍ່ຂອງຊາດ, ຂອງພັກ ແລະ ວັນບຸນຕ່າງໆ, ປ້ອງກັນແຂກພາຍໃນ ແລະ ຕ່າງປະເທດ. ອັນພົ້ນເດັ່ນ, ພວກເຮົາໄດ້ນຳໃຊ້ກຳລັງເຂົ້າຮ່ວມການຊ້ອມຮົບຮ່ວມກຳລັງຕີພິເສດລາວ-ຫວຽດນາມ ລະຫັດສາຍຜ້າແມບ 01 ຢູ່ແຂວງຊຽງຂວາງ, ນຳໃຊ້ກຳລັງຕີພິເສດຊ້ອມຮົບຮ່ວມລາວ-ຣັດເຊຍ ລະຫັດໄຕ້ຝຸ່ນ ແລະ ລາວລົດ ທີ່ໄດ້ຈັດຂຶ້ນຢູ່ໂຮງຮຽນກົມບະດຳ. ຜ່ານຜົນງານດັ່ງກ່າວນັ້ນ, ພວກເຮົາຍັງໄດ້ນຳໃຊ້ກຳລັງຈຳນວນຫຼາຍສະຫາຍສູ້ຊົນຜ່ານຜາ ເພື່ອຕ້ານໄພພິບັດທີ່ເກີດຂຶ້ນ, ໂດຍສະເພາະຢູ່ເຂດນ້ຳງື່ມ, ເຂດພູເຂົາຄວາຍ, ເຂດພູພະນັງ, ເຊິ່ງບັນຫາດັ່ງກ່າວນັ້ນສະແດງເຖິງຜົນງານ ແລະ ຜົນສຳເລັດຂອງກຳລັງຕີພິເສດພວກເຮົາ, ໂດຍສະເພາະແມ່ນນາຍ ແລະ ພົນທະຫານທີ່ໄດ້ສູ້ຊົນຜ່ານຜາໃນໄລຍະຜ່ານມາ. ໃນໂອກາດອັນສະຫງ່າລາສີນີ້, ເຮົາຂໍຕາງໜ້າໃຫ້ບັນດາສະຫາຍພະນັກງານນັກລົບໃນກອງພັນໃຫຍ່ 497 ມີຄວາມຈົງຮັກພັກດີ ແລະ ມີຄວາມບໍລິສຸດສັດຊື່ຕໍ່ພັກ, ຕໍ່ປະຊາຊົນ, ມີຄວາມຕື່ນຕົວ, ສາມາດຈຳແນກໄດ້ມິດ ແລະ ສັດຕູຈະແຈ້ງ, ເອົາໃຈໃສ່ໃນການຝຶກແອບຮ່ຳຮຽນວຽກສະເພາະຕີພິເສດ ໃຫ້ມີຄວາມຊຳນິຊຳນານ ແລະ ນຳໃຊ້ອາວຸດຍຸດໂທປະກອນທີ່ທັນສະໄໝ, ມີຄວາມເຂັ້ມແຂງດ້ານກຳລັງແຮງກາຍ ແລະ ມີຄວາມເດັດດ່ຽວໜຽວແໜ້ນ, ມີຄວາມອົງອາດກ້າຫານ. ອີກເທື່ອໜຶ່ງ, ເນື່ອງໃນວັນສ້າງຕັ້ງກອງພັນໃຫຍ່ 497 ຄົບຮອບ 29 ປີ, ຂ້າພະເຈົ້າຮູ້ສຶກມີຄວາມພາກພູມໃຈເປັນຢ່າງຍິ່ງ ຕໍ່ມູນເຊື້ອອັນສະຫງ່າລາສີ ແລະ ຜົນງານອັນໃຫຍ່ຫຼວງທີ່ກົມກອງຂອງພວກເຮົາສາມາດຍາດມາໄດ້ໃນໄລຍະ 29 ປີຜ່ານມາ, ເຊິ່ງປາສະຈາກບໍ່ໄດ້ໃຕ້ການຊີ້ນຳນຳພາໂດຍກົງຂອງຄະນະພັກ, ກະຊວງປ້ອງກັນປະເທດ ທີ່ຍາມໃດກໍໄດ້ເອົາໃຈໃສ່ລົງໃກ້ຊິດຕິດແທດກຸ່ມກອງຂອງພວກເຮົາ, ບໍ່ວ່າທາງດ້ານວັດຖຸກໍຄືຈິດໃຈ, ເຮັດໃຫ້ກອງພັນໃຫຍ່ 497 ຂອງພວກເຮົານັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນເທື່ອລະກ້າວ ແລະ ເພື່ອຮັກສາມູນເຊື້ອອັນດີງາມດັ່ງກ່າວນີ້, ຂໍຖືໂອກາດນີ້ອວຍພອນບັນດາສະຫາຍ ນາຍ ແລະ ພົນທະຫານ ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ຈົ່ງພ້ອມກັນເຮັດສຳເລັດໜ້າທີ່ທີ່ປະເທດຊາດ ແລະ ປະຊາຊົນມອບໝາຍໃຫ້. ຂໍຂອບໃຈ.